ນຍ້ອນຍຸກເນາະ ຍ້ອນຍຸກ ອັນນ່າ ສະມາຊິກພິການຕາສູນທຸງກົງເດີ ອະດີດສິດເກົ່າ ສິດເກົ່າ ສິດເກົ່າຢູ່ທີ່ໂຮງໝໍສູນພິການຕາເນາະ. ໃໝ່ກໍບອກອ້າຍນ້ອງຊາຍ ສະເພາະອ້າຍນ້ອງຊາຍຮູ້ດັງ ເດ້ນ້ອງຊາຍໜ້ອຍຕິດໄມເລີຍ ຈະເປັນການຮ່ວມບຸນ ເຂົາເອີ້ນວ່າຫຍັງເກາະ ສັງສັນປີໃໝ່ຟ້າໃໝ່ເນາະ. ຜູ້ໃດຢາກຟັງສຽງຄຳເມືອງສຸດຫຼໍ່ ຂໍສຽງສົດໆຈາກບ້ານນີ້ແດ່. ອັນນີ້ກໍເປັນບັນຍາກາດປີໃໝ່ຢູ່ໃນສູນທາງເດັກນ້ອຍພິການຕາເດີເນາະ. ມື້ນີ້ກໍເປັນງານປີໃໝ່ ເພິ່ນຈັດງານປີໃໝ່ ແລ້ວກໍເຊີນເອົາລຸ້ນອ້າຍໆເອື້ອຍໆ ນັກສຶກສາເກົ່າ ນັກສິດເກົ່າ ທີ່ເຄີຍຢູ່ ເຄີຍກິນເຄີຍນອນຢູ່ ນະ ສະຖານທີ່ແຫ່ງນີ້ແຫຼະເນາະ ແຕ່ນ້ອຍຈົນໃຫຍ່ເນາະ ຈົນກວ່າວ່າທຸກຄົນກໍມີວຽກມີການມີງານຂອງໃຜຂອງມັນ ກໍໄດ້ມາຮ່ວມ ມາລວມຕົວກັນເນາະ. ເພິ່ນກໍໄດ້ຈັດຂຶ້ນ ທາງສູນເພິ່ນກໍໄດ້ຈັດຂຶ້ນ ເພື່ອສ້າງຄວາມສາມັກຄີໃຫ້ທຸກໆທ່ານໄດ້ມາພົບມາພໍ້ກັນ. ບາງຄົນກໍມີລູກມີເມຍ ມີລູກມີຫຼານ ມີເຮືອນມີຊານ ເຮັດຮ້ານນອກຮ້ານນວດເນາະ. ນີ້ບັນຍາກາດກໍ ບັນຍາກາດກໍຟືນໆ ກໍບາງຄົນກໍເປັນຕາອີດູອີຕົນແດ່ ແຕ່ກໍບໍ່ເປັນຫຍັງເນາະ ເຂົາເຈົ້າກໍມີຈິດໃຈທີ່ເຂັ້ມແຂງ ແລະ ຕໍ່ສູ້ກັບທຸກສິ່ງທຸກຢ່າງ ຕໍ່ສູ້ກັບສັງຄົມເນາະ ຈົນເຂົາເຈົ້າຢູ່ໄດ້ຢືນໄດ້ດ້ວຍແຂ້ງດ້ວຍຂາຕົວເອງ ມີຄອບມີຄົວ ມີເຮືອນມີຊານ ກໍມີຫຼາຍຄົນເນາະ ມີລູກມີຫຼານ ມີລົດມີເຮືອນ. ມື້ນີ້ຂ້າພະເຈົ້າກໍມາຮ່ວມງານນຳເພິ່ນ ຂ້າພະເຈົ້າກໍ ປຶ້ມໃຈຫຼາຍເນາະ ປຶ້ມໃຈຫຼາຍທີ່ເພິ່ນເຊີນມາຮ່ວມເດີ. ນີ້ ຕອນນີ້ເພິ່ນຍັງຮ້ອງເພງຢູ່. ອັນນີ້ເປັນບ່ອນຮັບແຂກຮັບຄົນ ນັ່ງກິນເຂົ້າກິນນ້ຳເຂົາເຈົ້ານີ້ ຖ້າມີແຂກຄົນມາບໍລິຈາກ ເຂົາກໍຈະນັ່ງຢູ່ແຖບນີ້ແຫຼະເນາະ. ບາຍບາຍທຸກຄົນເດີ. ຕອນນີ້ເພິ່ນຍັງຮ້ອງເພງຢູ່ ນ້ອງໆເພິ່ນ. ການຫົດສົງຜູ້ຫຼັກຜູ້ໃຫຍ່ ຄູບາອາຈານເດີ ເຂົາເຈົ້າ ດ້ານໜ້າເຂົ້າມາເລີຍເນາະ ຫົດສົງຢູ່. ຊ່ວງນີ້ເປັນສົງການຢູ່ເນາະ ພາຍໃນເດືອນ 4 ນີ້ເນາະ. ມື້ນີ້ກໍເປັນທີ 20 ບໍ່ມື້ນີ້? ມື້ນີ້ເປັນທີ 24 ເນາະ. ອັນນີ້ຄືຄຳໂອວາດຕັກເຕືອນຂອງຫົວໜ້າໂຮງໝໍສູນກົງເດີ. ເພິ່ນເປັນທ່ານໝໍ ຫົວໜ້າໃຫຍ່ ຫົວໜ້າຮອງກໍມາໝົດ. ກໍຈະເປັນຄຳໃຫ້ຄຳໂອວາດເນາະ ຕັກເຕືອນໃນພວກເຮົາໃນທີ່ວ່າໃນປີຂ້າງໜ້ານີ້ ກໍຂໍໃຫ້ຄິດແຕ່ສິ່ງດີໆ ທຳແຕ່ສິ່ງດີໆ ທີ່ວ່າເຂົ້າມາໃນຊີວິດຂອງພວກເຮົາ ໃຫ້ຊີວິດຂອງເຮົາດີຂຶ້ນເນາະ. ຕໍ່ໄປ ລາຍການຕໍ່ໄປນີ້ເນາະ ຂໍເຊີນທາງອາຈານອຸໄດຂຶ້ນມາດຳເນີນຕໍ່ຈາກທາງຂ້າພະເຈົ້າກ່ອນເນາະ ຈັກໜ້ອຍໜຶ່ງ ຂໍຮຽນເຊີນ.